ອັນດັບຕໍ່ໄປນີ້ ທ່ານຈະໄດ້ຕື່ນຕາຕື່ນໃຈໄປກັບການສະແດງຕາມລຳດັບດັ່ງນີ້. ການບິນໂດຣນ 590 ລຳ ສະແດງພາບປະກອບແສງ ໃສຄືບໍ່ທັນໄດ້ຂຶ້ນ? ເລົ່າປະຫວັດຄວາມເປັນມາຂອງການກໍ່ສ້າງຜາສາດຫີນວັດພູຈຳປາສັກ ຕື່ນເຕັ້ນແລ້ວວ່າຈະສົມ ມີໂຄມໄຟຫຼາກສີ ຕໍ່ດ້ວຍບົດສະແດງຈາກນິທານພື້ນບ້ານ ສູ່ບົດລະຄອນ ຄູ່ຂະໜານຕຳນານຮັກ ສ່ວນນິລັນດອນ. ໂດຣນຊິຂຶ້ນເດີທຸກຄົນເດີ ຢ່າເສຍໂອກາດເດີ. ເຂົ້າເບິ່ງນຳກັນ ເຂົ້າກົດໄລກົດແຊຄອມເມັນໃຫ້ແດ່ເດີທຸກຄົນເດີ. ແລະ ຊື່ນຊົມຕໍ່ນ້ຳໃຈເສຍສະຫຼະອັນສູງສົ່ງຂອງນາງສີດາຜູ້ງົດງາມ ທີ່ກະຕັນຍູຕໍ່ພໍ່ແມ່ຜູ້ບັງເກີດເກົ້າ ແລະ ຕໍ່ບ້ານເມືອງ. ຄົ້ນຄວ້າ, ຮຽບຮຽງ ແລະ ປະພັນບົດ ຂັນທຳ ແກ່ນບຸດຕາ. ອອກແບບ ແລະ ຝຶກຊ້ອມການສະແດງ ຮ້ອຍເອກ ມັນບໍ່ທັນໄດ້ຂຶ້ນດອກບອຍ ມັນຂຶ້ນມັນກໍຍິບໆໆໆໆຂຶ້ນ ໂດນບໍ່ທັນ ແບັດຊິເບິດກ່ອນ. ນາງມາໄລທອງ ໄຊສີເມືອງ, ທ້າວຈັນສະໝອນ ສິງຫາລາດ, ນາງພູວັງ ແກ້ວມະນີ, ນາງວິນນາ ກົມຊານຸບານ, ນາງຫົງວິໄລ ປະທຸມຊາດ ຜູ້ຝຶກຈາກສູນວັດທະນະທຳເດັກ. ສີໂນ້ມໂນ້ມ ທ່ານນາງສົມເລັດ ໂພສາລາດ ກັບມາ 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 ທາງກຸ່ມບໍລິສັດຍິ່ງໂຊກໄຊ. ໂອ້ ຢ່າເປັນແນວນັ້ນແມ່. ກອງບັນຊາການທະຫານແຂວງຈຳປາສັກ, ໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ, ໂຮງຮຽນມັດທະຍົມສົມບູນຈຳປາສັກ, ໂຮງຮຽນມັດທະຍົມສົມບູນໂພນງາມ ແລະ ໂຮງຮຽນມັດທະຍົມສົມບູນດອນຕະລາ. ຜູ້ອຸປະຖຳການບິນໂດຣນໂດຍ ທະນາຄານພັດທະນາລາວ LDB, ອຸປະຖຳພູໄຟຫຼາກສີໂດຍ ທະນາຄານຮ່ວມພັດທະນາ JDB. ທັງໝົດແມ່ນພາຍໃຕ້ການຊີ້ນຳຂອງພະແນກວັດທະນະທຳ ແລະ ການທ່ອງທ່ຽວ. ປະກອບແສງ ສີ ສຽງ ທີ່ຍິ່ງໃຫຍ່ຕະການຕາ ໄຂປິດສະໜາຄວາມເປັນມາຂອງການ ຂຶ້ນແລ້ວ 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 ຈຳປາສັກ. ຂຶ້ນແລ້ວທຸກຄົນ ກ້ອງ My God My God My God. ບໍ່ໄດ້ປ່ອຍ ເມື່ອກີ້ເຈົ້າໜ້ອຍມັນເວົ້າ ເຈົ້າໜ້ອຍຖືກ້ອງ ຂາກ້ອງໃຫ້. ນັ້ນແຫຼະ ບໍ່ຕຽມ ຕຽມແລ້ວ ມັນນັ້ນແຫຼະ. ມັນຂຶ້ນສູງບໍ່ເນາະ? ໃຫ້ເຂົາເຫັນໂດນນະ ຢາກໃຫ້ມັນເຫັນໂດນເຂົ້າກ້ອງ. ໂອ້ ເປັນກາລັອກຈຳປາຕິບໍ ໂຕນີ້ເນາະ? ຈຳປາສັກ ເປັນດິນແດນຮາບລຸ່ມແມ່ນ້ຳຂອງຕອນໃຕ້ຂອງປະເທດລາວປັດຈຸບັນ ເປັນອານາບໍລິເວນທີ່ອຸດົມສົມບູນ. ວ້າວ Amazing Amazing ກະລິງແມວ ກາລັອກຈຳປາ ເອກະລັກຂອງແຂວງຈຳປາສັກ ສວຍເລີດ ໝັ້ນຄົງໂດຍທຳມະຊາດ. Amazing ອັນນີ້ເປັນການບິນໂດຣນເດີທຸກຄົນເດີ. ຕໍ່ໄປກໍຊິເປັນຮູບຫຍັງເນາະ ຕໍ່ໄປເນາະ? ປຽບເໝືອນສະໝຸດແຫ່ງຄວາມຊຸ່ມເຢັນ ຄອຍຫຼໍ່ລ້ຽງຊີວິດຊຸມຊົນ. ຕໍ່ໄປໜ້າຈະເປັນຮູບຫຍັງເນາະທຸກຄົນ ວ່າລຸ້ນໄປນຳກັນທຸກຄົນ. ຕອນນີ້ກະໄລຟ໌ສົດນຳ ແລ້ວກະຖ່າຍວິດີໂອນຳ ກະຍັງມີຄວາມຕື່ນເຕັ້ນ ແລ້ວກະພູມໃຈຫຼາຍເນາະ ທີ່ວ່າໄດ້ມາບຸນວັດພູ. ກ່ອນໜ້ານີ້ເກືອບ Oh my God Amazing. ໄດ້ມີຊຸມຊົນພວກຂອງບູຮານມາອາໄສຢູ່. ພວກເຂົາໄດ້ສ້າງຕົວເມືອງເປັນທີ່ຢູ່ອາໄສ, ສ້າງການປົກຄອງທີ່ເຂັ້ມແຂງ, ສ້າງສາສະໜະສະຖານຂອງຮິນດູຂຶ້ນຫຼາຍແຫ່ງ ເພື່ອເປັນບ່ອນເຄົາລົບນົບໄຫວ້ຕາມຄະຕິຄວາມເຊື່ອ. ອີງຕາມຫຼັກຖານໄດ້ມາຂອງນັກຄົ້ນຄວ້າທາງດ້ານບູຮານຄະດີ ທັງຂອງລາວ ແລະ ຂອງຕ່າງປະເທດ ໄດ້ໃຫ້ການສັນນິຖານວ່າ ດິນແດນແຫ່ງນີ້ແມ່ນແຫຼ່ງອາລິຍະທຳຂອງຊຸມຊົນບູຮານ. ຕື່ນເຕັ້ນ ຕື່ນເຕັ້ນທຸກຄົນ ຈະເປັນຮູບຫຍັງຕໍ່ໄປ ຕຽມເບິ່ງເດີ. ອັນນີ້ເປັນການບິນໂດຣນ 590 ລຳ. Oh my god ຖ້າວ່າຈຽງ. ໂອ້ຍ ໂອ້ຍ ຜູ້ໃດຢຽບຂາກ້ອງ ຢຽບຂາກ້ອງ ຢຽບຂາກ້ອງ. ເມືອງທີ່ເກົ່າແກ່ທີ່ສຸດໃນຂົງເຂດ ຄາດວ່າ Amazing ທຸກຄົນ ໂຄດງາມເລີຍ. Welcome to ຈຳປາສັກ ວັດພູຈຳປາສັກ. ຝາກກົດໄລກົດແຊແດ່ເດີທຸກຄົນເດີ. ຕອນນີ້ງາມໆ ເຫັນຕົວຈິງແຮ່ງໂຄດງາມເລີຍ. ທີ່ມີຄວາມສູງ 1,416 ແມັດ ຈາກໜ້ານ້ຳທະເລ ເປັນແຮງບັນດານໃຈເຖິງສັດທາອັນແຮງກ້າ ແລະ ຄວາມເຊື່ອໃນສາສະໜາຮິນດູ. ອັນນີ້ກໍໜ້າຈະເປັນຮູບພູເດີທຸກຄົນເດີເນາະ ໜ້າຈະເປັນການເພິ່ນສະແດງໝາຍເຖິງຮູບພູ. ເທບພະເຈົ້າຜູ້ສັກສິດຊົງພະລັງຂອງສາສະໜາຮິນດູ. ຖັດຈາກພູເຂົາສັກສິດ ປຽບຄືສະຫວັນ ເປັນແກນກາງແຫ່ງຈັກກະວານແລ້ວ ຈະເປັນພື້ນທີ່ຮາບຕ່ຳ ປະກອບມີທົ່ງນາ ປ່າໄມ້. ລະວັງຢຽບເດີ ລະວັງຢຽບຂາກ້ອງເດີ ຂາກ້ອງບອກຄັນນີ້. ນ້ຳຂອງອັນກວ້າງໃຫຍ່ ໄຫຼທອດຍາວແຕ່ເໜືອຫາໃຕ້ ປຽບເໝືອນມະຫາ ເອົາມາລຸ້ນກັນວ່າຈະເປັນຮູບຫຍັງທຸກຄົນເນາະ. ໂອ້ ວັດພູຈຳປາສັກ ວັດພູຈຳປາສັກ. ພືດພັນນານາຊະນິດ ໃຫ້ມີຄວາມອຸດົມສົມບູນ. ເປັນຮູບວັດພູຈຳປາສັກທຸກຄົນ. ອັນນີ້ກໍເປັນການບິນໂດຣນເດີທຸກຄົນເດີ. ມີຫຍັງເດບັດນີ້? ເອົາ ທຸກຄົນມາດູນຳກັນວ່າຈະເປັນຮູບຫຍັງຕໍ່ໄປ. ເພື່ອເປັນການເຄົາລົບຕໍ່ລຶງຄາ ອໍ ອັນນີ້ແມ່ນຫຍັງຫວາ? ທີ່ສະຖິດເທິງຈອມເກົ້າ ຊຸມຊົນຂອມບູຮານ ຈຶ່ງໄດ້ພ້ອມ ໜ້າຈະເປັນເສົາສີວະລຶງຕິບໍ? ຂຶ້ນທີ່ຕີນພູແຫ່ງນີ້ ດັ່ງປາກົດໃຫ້ພວກເຮົາເຫັນ ແລະ ຮຽກເອີ້ນຊື່ວ່າ ກຸ່ມຜາສາດຫີນວັດພູ. ອັນນີ້ໜ້າຈະເປັນສີວະລຶງເດີທຸກຄົນເດີ ເພາະວ່າເຮົາເບິ່ງບໍ່ອອກເນາະວ່າເປັນຫຍັງ. ແມ່ນໆ ທຸກຄົນ ໂຕແທ້ໂຄດງາມເດີ. ເຫັນໄປນຳ ແລ້ວກໍຂົນລຸກໄປນຳຕອນນີ້. ໂອ້ Amazing Amazing ໂຄດງາມເລີຍທຸກຄົນເດີ. ອັນນີ້ກໍຈັດຈະໜ້າເປັນແມ່ນແບບເທບພະເຈົ້ານັ່ງຊ້າງລົງມາເດີທຸກຄົນເດີ ໂຕນີ້ເດີ. ປະຕິມາກຳ ພິພິທະກຳ ແລະ ສິລະປະກຳທີ່ເປັນຄວາມຊານສະຫຼາດຂອງຊຸມຊົນບູຮານ ທັງໝົດລ້ວນແຕ່ເປັນສິ່ງໂດດເດັ່ນ ເປັນມະຫັດສະຈັນ ທີ່ເປັນສາເຫດເຮັດໃຫ້ວັດພູພ້ອມພື້ນທີ່ວັດທະນະທຳຈຳປາສັກ ໄດ້ຖືກຈັດເຂົ້າໃນບັນຊີມໍລະດົກໂລກທາງດ້ານວັດທະນະທຳຂອງອົງການ ໂອ້ ອົງການຢູເນສໂກ ໃນວັນທີ 16 ເດືອນທັນວາ ປີ 2001. ທັງໝົດນັ້ນລ້ວນແຕ່ເປັນຄວາມເອງອ້າງທະນູໃຈຂອງປະຊາຊົນລາວບັນດາເຜົ່າທົ່ວປະເທດ, ໂດຍສະເພາະແມ່ນຊາວແຂວງຈຳປາສັກພວກເຮົາ ທີ່ໄດ້ມີສະຖານບູຮານທາງດ້ານວັດທະນະທຳລະດັບໂລກ, ເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງໂດ່ງດັງ ທີ່ໃຜໆກໍໝາຍປອງທີ່ຈະມາຢ້ຽມຢາມທ່ຽວຊົມ. ຊາວແຂວງຈຳປາສັກຍິນດີຕ້ອນຮັບ ແລະ ຊົມເຊີຍບັນດາທ່ານການນຳພາກລັດ, ແຂກທີ່ມີກຽດ, ບັນດາມວນຊົນຈາກພາຍໃນ ແລະ ຕ່າງປະເທດ ສູ່ງານນະມັດສະການຜາສາດຫີນວັດພູປະຈຳປີຄັ້ງນີ້ ຢ່າງສຸດອົກສຸດໃຈ. ເອົາ ຈະມາ 25 ໂອ້ ເພິ່ນໄດ້ອອກ. ໂອ້ ມີລູກດິນອີກ. ເຂົາມີລູກດິນ. ວ້າວ Amazing ມາກເລີຍ. ໂຄດງາມເລີຍທຸກຄົນ. ມີການຈູດພຸອີກ. ແລ້ວລະຕິບໍ? ໂອ້ ຍັງ ຍັງ ຍັງ. ຈະເປັນກາດທະນາຄານບໍ? ແມ່ນອີ່ຫຼີ ກາດທະນາຄານ LDB Bank. ເຂົາກໍເກັ່ງອະເດ ອາລໍເນາະ ເອົາໂດຣນມາບິນເປັນຮູບນັ້ນຮູບນີ້. ຕື່ນເຕັ້ນທຸກຄົນ ຕື່ນເຕັ້ນ ມີຄວາມຕື່ນເຕັ້ນຫຼາຍເນາະ ທີ່ວ່າມາເຫັນບຸນວັດພູ ແລ້ວກໍມາເຫັນຄົນບັກຫຼາຍໆເນາະ. ບາງຄົນກໍແຕ່ງໂຕຫອມ ບາງຄົນກໍແບບຢາກມີກິ່ນໜ້ອຍໜຶ່ງເດີທຸກຄົນເດີ ແຕ່ວ່າບໍ່ເປັນຫຍັງເນາະ ທຸກຄົນເຮົາມາແບບ ແບບມ່ວນຊື່ນເນາະ. ໂອ້ ທະນາຄານພັດທະນາລາວ LDB Bank ທຸກຄົນ. ສວຍງາມຕາມທ້ອງເລື່ອງ. ເປັນຮູບຫຍັງເດບັດນີ້ ລົງບໍ່? ແມ່ນຫຍັງເດ? ເປັນຮູບຫຍັງລະບາດນີ້? ອໍ ແມ່ຊິງກັບຫົວໃຈ ຜູ້ໃດມີຄວາມຮັກ? ອ້າວ ຜູ້ໃດມີຄວາມຮັກ? ສະສົມບໍ່ມີຄວາມຮັກ ສົມ. ລົງແລ້ວ ລົງແລ້ວ ລົງແລ້ວເນາະ. ຕໍ່ໄປເຮົາຊິໄດ້ເບິ່ງອັນການສະແດງລະຄອນຍ້ອນຍຸກເດີທຸກຄົນ ຢ່າຟ້າວອອກເດີ. ມີແຕ່ວ່າເຂົ້າມາເບິ່ງນຳກັນຫຼາຍໆເດີທຸກຄົນ ແລ້ວກໍຝາກກົດໄລກົດແຊໃຫ້ແດ່ເດີ ເພາະວ່າຕໍ່ໄປການສະແດງບິນໂດນກໍແມ່ນໄດ້ຈົບລົງແລ້ວເນາະ. ຕໍ່ໄປກໍຊິເປັນລາຍການຈູດພຸ ແລ້ວກໍສະແດງລະຄອນຍ້ອນຍຸກເນາະທຸກຄົນເນາະ. ໂຄດ ແບບຈຶ້ງ ແລ້ວກໍອະລັງການແຮງທຸກຄົນ. ເຫັນໃນໂທລະສັບກໍວ່າສ່ຳນີ້ແລ້ວ ແລ້ວກໍເຫັນຕົວຈິງແຮງໂຄດຈຶ້ງ ໂຄດອະລັງການເດີທຸກຄົນເດີ. ຂະໜາດຜູ້ຂ້າມາໄລຟ໌ສົດ ຜູ້ຂ້າກໍຍັງຂົນລຸກເນາະ. ແບບວ່າມັນມ່ວນ ແລ້ວກໍແບບຕື່ນເຕັ້ນຫັ້ນນາເນາະ. ທຸກຄົນຕື່ນເຕັ້ນ ແລ້ວກໍພູມໃຈທີ່ສຸດເນາະ ທີ່ວ່າເຮົາໄດ້ມາບຸນວັດພູໃນຄັ້ງນີ້. ທຸກຄົນ ເຖິງວ່າລາຍການບິນໂດນຈົບໄປ ແຕ່ວ່າບໍ່ຟ້າວອອກປະກັນເດີ ເພາະວ່າຍັງລາຍການສະແດງລະຄອນຍ້ອນຍຸກ ແລ້ວກະລາຍການຈູດບັກພູເດີ 300 ຫຼອກເນາະ. ບັກພູທີ່ເພິ່ນຈະມາຈູດໃນມື້ນີ້ແມ່ນ300 ຫຼອກເດີທຸກຄົນເດີ. ເຈົ້າຂອງໄລຟ໌ສົດນີ້ ເວລາເວົ້າວ່າແລ້ວແມ່ນເຂົາຫຼຽວມາໂລດເນາະ ກໍບໍ່ເປັນຫຍັງເດີ. ເພື່ອທຸກຄົນທີ່ແບບວ່າ ທຸກຄົນທີ່ບໍ່ໄດ້ມາເພິ່ນໄດ້ເບິ່ງ ບໍ່ເປັນຫຍັງເນາະ ເພາະວ່າມີຄວາມຕື່ນເຕັ້ນ ກໍເວົ້າຜິດເວົ້າຖືກກໍຂໍອະໄພເດີ ເພາະວ່າຕື່ນເຕັ້ນແຮງເນາະ ຕື່ນເຕັ້ນແຮງເດີທຸກຄົນເດີ. ເວົ້າແບບໃດເຂົາກໍຫຼຽວມາເບິ່ງ ກໍບໍ່ເປັນຫຍັງທຸກຄົນ ເພື່ອຈະໃຫ້ ອອກຕົນຍາດໂຍມທີ່ວ່າບໍ່ໄດ້ມາໄດ້ເຫັນໃນການໄລຟ໌ສົດເດີທຸກຄົນເດີ. ເພາະວ່າເຮົາເປັນຄົນແຂວງຈຳປາສັກ ເຮົາກໍຮູ້ສຶກແບບວ່າພູມໃຈຫຼາຍນະທຸກຄົນເນາະ. ຕໍ່ໄປກໍຟັງເຂົາເວົ້າເດີທຸກຄົນເດີ. ເຂົາຊິສະແດງໄດ້ເນາະ. ອັນນີ້ເຂົາສະແດງໄດ້ຫັ້ນ ອັນນີ້ສະແດງໄດ້.